ນີ້ແມ່ນຮູບຂ້ອຍກັບແຟນ. ເຮົາຮັກກັນດີດີ. ລາວເປັນຄົນໜ້າຮັກ ແລະ ໃຈດີ, ໂຣແມນຕິກສຸດໆ. ແຕ່ຂ້ອຍກັບລາວຢູ່ໄກກັນ, ລາວຮຽນຢູ່ຕ່າງປະເທດ. ລາວຈະກັບມາຫາຂ້ອຍປີລະເທື່ອ, ເຊິ່ງມັນເປັນເວລາທີ່ຂ້ອຍມີຄວາມສຸກທີ່ສຸດ. ແນ່ ເຈົ້າຢາກເຫັນໜ້າຂ້ອຍແລ້ວແມ່ນບໍ່ ວ່າໜ້າຕາຂ້ອຍຊິເປັນແບບໃດ? ຜິດຫວັງແມ່ນບໍ່? ຫຶ? ເອີ ຂ້ອຍກໍຜິດຫວັງຄືກັນ. ຍ້ອນວ່າເຮົາຢູ່ໄກກັນ, ເວລາເຮົາຢູ່ນຳກັນ, ຂ້ອຍຈຶ່ງຢາກໃຫ້ລາວຮູ້ສຶກວ່າໂຊກດີທີ່ສຸດໃນໂລກເລີຍທີ່ມີຂ້ອຍເປັນແຟນ. ຂ້ອຍຈຶ່ງຮັກສາຜິວໜ້າຂ້ອຍຢ່າງດີ. ດີ. ອັນນີ້ກໍດີ. ອັນນີ້ກໍດີດີ. ອັນນີ້ກໍດີ. ຮັລໂຫຼ. ເອົາ ແກ້ວ ເຈົ້າຢູ່ໃສ? ເຈົ້າເປັນຫຍັງນີ້? ຂ້ອຍບໍ່ສະບາຍໜ້ອຍໜຶ່ງ. ບໍ່ໜ້ອຍລະຕິບໍ ຈັ່ງຊີ້ນະ? ໄປຫາໝໍແລ້ວຫວາ? ບໍ່ໄປກໍໄດ້ ດຽວມັນກໍເຊົາ. ຂ້ອຍວ່າເຈົ້າໄປຫາໝໍໄປ. ບໍ່ໄປກໍໄດ້ ດຽວມັນກໍເຊົາ. ເອີ ເອີ ຊັ້ນພັກຜ່ອນຊະຊັ້ນ. ບາຍ. ເອົ້າ ແກ້ວ ເຈົ້າຍັງບໍ່ເຊົາປານນີ້ຫວາ? ກໍບອກເຈົ້າໄປຫາໝໍຕັ້ງແຕ່ດົນ. ບໍ່ໄປກໍໄດ້. ເຈົ້າມີຫຍັງປິດບັງຂ້ອຍບໍ່ນີ້ນະ? ເຈົ້າບໍ່ເຂົ້າໃຈຂ້ອຍດອກ. ໂອ້ ເຈົ້າແມ່ນຫຍັງ? ເອົ້າ ໃຜບອກເຈົ້າມາ? ກັບໄປແມະ ກັບໄປແມະ ໜີແມະ. ໂອ້ຍ ເຮົາມາລົມກັນດີໆກ່ອນ. ກັບໄປກ່ອນ. ໂອ້ ຂ້ອຍບໍ່ກັບ. ໂອ້ຍ ແຕ່ຊ່ຳນີ້ໜຶ່ງ. ນີ້. ເອົາໄປໃຊ້ ທາກ່ອນນອນທຸກມື້ ຕື່ນມາງາມເລີຍ ງາມ ງາມ ງາມ.